ເປັນປະຕິການຂາຍຊາດ. ພວກເຈົ້າບໍ່ມີແຜ່ນດິນຢູ່ ເພິ່ນວ່າ. ພວກເຈົ້າບໍ່ເຫັນມາຊ່ອຍປະເທດລາວເດ້. ເພິ່ນວ່າຈັ່ງຊັ້ນນະ ຍາຍເບັນ. ພີ່ນ້ອງຄິດເບິ່ງຊ່ອຍກັນເດີພີ່ນ້ອງເດີ ຕອບຊ່ອຍພວກຂ້ານ້ອຍແດ່. ເຊີນເລີຍອ້າຍ. ສະແດງວ່າຄຳຖາມມີສາມຄຳຖາມໄດ້ບໍ່ ນ້ອງອ່ານມາ. ພວກເຮົາເປັນປະຕິການຂາຍຊາດ. ອັນນີ້ຫັ້ນກະຄິດໃໝ່ເດີພີ່ນ້ອງເດີ ບໍ່ຄຽດບໍ່ຊັງດອກ ເພາະວ່າພວກເຮົານີ້ບໍ່ໄດ້ເປັນ. ຄັນບໍ່ເປັນລະ ຄົນເວົ້າໃຫ້ນະ ບໍ່ຄຽດ ເພາະວ່າພວກເຈົ້າບໍ່ຮູ້ທີ່ໄປທີ່ມາ ບໍ່ຮູ້ຈັກວ່າຄົນດີ ບໍ່ຮູ້ຈັກວ່າຄົນຊົ່ວ. ກໍຍ້ອນວ່າລະບອບລ້າຫຼັງນີ້ ສອນໃຫ້ພວກເຈົ້າເປັນຄົນລ້າຫຼັງ ຫຼືວ່າເປັນຄົນຊົ່ວນີ້ນະ ຜູ້ຂຽນມານີ້ນະ. ເຈົ້າເອງບໍ່ຮູ້ຈັກວ່າປະຕິການນີ້ແມ່ນຫຍັງ ແມ່ນຜູ້ໃດຂາຍຊາດ ເຈົ້າກໍເລີຍບໍ່ຮູ້ຊ້ຳ. ເພາະເຈົ້ານັ້ນເບິ່ງຕັ້ງແຕ່ຝ່າຍດຽວ ເບິ່ງຂ້າງດຽວ ຂ້າງລັດຖະບານປັດຈຸບັນ ຂ້າງລັດທິມາກເລນິນ ຫຼືວ່າສັງຄົມນິຍົມເນົ່າເປື່ອຍນີ້. ອັນນີ້ ອັນພວກເຈົ້າໃຫຍ່ຂຶ້ນມານະ ລະວ່າຍ້ອງຍໍສັນລະເສີນຕົນເອງ ແບບທ່ານພັດຄຳ ວິພາວັນເວົ້າຫັ້ນລະ ເຈົ້າຍ້ອງຂ້ອຍ ຂ້ອຍຍ້ອງເຈົ້າ ແຕ່ໄດ້ຂໍທານໝູ່ກິນ ປະເທດເຮົານີ້. ອັນນີ້ກໍແມ່ນຄວາມເພິ່ນ. ເຈົ້າກໍຜູ້ໜຶ່ງ ເຈົ້າເຂົ້າໃຈບໍ່ ປະຕິການແປວ່າຫຍັງ? ປະຕິການແປວ່າຄົນບໍ່ດີເດ້ ປະຕິການເດ້. ປະຕິການນີ້ແມ່ນຄົນເຂັ່ນຂ້າປະຊາຊົນ ຄົນຕີນສັ້ນມືຍາວ ຂາຍຊາດຈຳພວກນີ້. ບໍ່ຮັກປະຊາຊົນເດ້ ປະຕິການເດ້. ເຫັນຜູ້ໃດກໍແມ່ນເຂັ່ນຂ້າ ຂູດຮີດ ບັງຄັບໃຫ້ໝົດປະຊາຊົນຫັ້ນ ໃຫ້ມາຟັງຄວາມຕົນເອງ. ອັນນັ້ນແມ່ນປະຕິການ. ນອກຈາກນັ້ນ ປະຕິການຍັງເອົາຄົນຊາດອື່ນເຂົ້າມາປະເທດຕົນເອງ ເພື່ອມາເອົາບໍ່ເງິນບໍ່ຄຳ ຕັດຕົ້ນໄມ້ ທຳລາຍທຳມະຊາດ ເຂັ່ນຂ້າປະຊາຊົນ ຍຶດດິນຍຶດດອນຂອງປະຊາຊົນ. ອັນນັ້ນກໍປະຕິການ. ຢືມເງິນຕ່າງປະເທດ ແລ້ວເປັນໜີ້ເຂົາ ເອົາປະຊາຊົນເປັນຕົວປະກັນ. ອັນນີ້ກໍປະຕິການ ຢູ່ໃນປະເທດໃດກໍຢ່າ ຢູ່ໃນໂລກນີ້. ຝີໃສ່ຂີ້ແຮ່ ອັນນີ້ກໍປະຕິການ. ຫຼິ້ນເສັ້ນ ຫຼິ້ນສາຍ ຫຼິ້ນຈູນ ຫຼິ້ນເຈືອແລ້ວ ປະຕິການນີ້. ຈຸມເພິ່ນນັ້ນ ພັກເພິ່ນນັ້ນ ໄດ້ເປັນນາຍໝົດທຸກຄົນ. ອັນນັ້ນແມ່ນກຸ່ມປະຕິການ. ແລະໃຫ້ເຈົ້າຮູ້ໄດ໋ ຂ້ອຍອະທິບາຍໃຫ້ເຈົ້າຟັງໄດ້ເດ ເລື່ອງປະຕິການນີ້ນະ. ແລ້ວບັດນີ້ເຈົ້າມາສົມທຽບໃສ່ພວກເຮົາດູ ພວກເຮົາຢູ່ອາເມລິການີ້ ພວກເຮົາເຂົ້າໄປຫຍັງ? ໄປຍຶດດິນຍຶດດອນຜູ້ໃດ? ພວກເຮົາເຂົ້າໄປ ໄປຂຸດບໍ່ແຮ່ແຍ່ບໍ່ຄຳຢູ່ໃສ? ພວກເຮົາເຂົ້າໄປລະ ໄປເອົາເຄມິຄໍ ຫຼືວ່າສານພິດນີ້ ຫວ່ານໃສ່ແມ່ນ້ຳທົ່ວປະເທດລາວຫັ້ນ ມີຫວາ? ມີຄົນລາວນອກຫວາ? ຈັ່ງວ່າເອີ້ນປະຕິການໃຫ້ພວກເຮົາ ຫຼືວ່າພວກເຮົາເຂົ້າໄປລະ ເອົາຄ້ອນຫັ້ນໄລ່ຕີຜູ້ນັ້ນ ໄລ່ຕີຜູ້ນີ້ ໄປຕັ້ງບໍລິສັດຢູ່ປະເທດລາວ ຄົນລາວໄປເຮັດການ 3 ເດືອນ 4 ເດືອນ ປີໜຶ່ງກໍບໍ່ໄດ້ເງິນ. ພວກເຮົາເຮັດແນວນັ້ນບໍ່? ບໍ່ໄດ້ເຮັດ. ພວກເຮົາບໍ່ໄດ້ໄປຢືມເງິນ ເອົາໜ້າປະຊາຊົນໄປອ້າງ ໄປຢືມເງິນມາເທື່ອພັນລ້ານ 100 ລ້ານ ແລ້ວຍັດໃສ່ຖົງຕົນເອງ. ພວກເຮົາບໍ່ໄດ້ເຮັດ. ຊື້ຈ້າງເຂົ້າ ຊື້ຈ້າງອອກ ພວກເຮົາກໍບໍ່ໄດ້ມີຫຸ້ນສ່ວນ. ດັ່ງນັ້ນ ຄັນວ່າຊັ້ນ ຜູ້ໃດເປັນປະຕິການ? ເອົາ ຊິຊອກຍາກຫຍັງ? ພັກລັດເຕັມປະເທດ ນັ້ນລະໂຕປະຕິການນະ. ໃຫ້ຈື່ໆມ້ຽນເດີ. ຢ່າເວົ້າວ່າຄົນອື່ນເປັນປະຕິການນະ. ຜູ້ປະຕິການແທ້ລະແມ່ນລັດຖະບານລາວເອງ. ເບິ່ງເຮືອນເພິ່ນດູ ເບິ່ງລູກເພິ່ນດູ ແຕ່ລະເຮືອນມີລົດຈັກຄັນ ແຕ່ລະທ່ານມີເຮືອນຈັກຫຼັງ ແຜ່ນດິນແຜ່ນດອນຈັກບ່ອນ ຕັ້ງເຂື່ອນແຕກໃສ່ຫົວປະຊາຊົນ ອັນນັ້ນກໍປະຕິການເດີ ໂດຍບໍ່ໄດ້ຖາມປະຊາຊົນເດ້. ເລື່ອງຕັ້ງເຂື່ອນນີ້ກໍໄດ້ ຢາກຕັ້ງລະຕັ້ງໂລດ ຢາກເປີດລະເປີດ ຢາກປ່ອຍລະປ່ອຍ ອັນນັ້ນປະຕິການ. ນິໄສກົດຂີ່ຂົ່ມເຫງໝູ່ ອັນນັ້ນປະຕິການ. ລາວນອກບໍ່ໄດ້ເຂົ້າໄປເຮັດຈັ່ງຊັ້ນນະ. ປະຕິການໂຕຈິງ ລະໃຫ້ເຈົ້າເບິ່ງຢູ່ໃນປະເທດຂອງເຈົ້າເອງ. ບາງເທື່ອຜູ້ຖາມນີ້ກໍເປັນປະຕິການຄືກັນ ເພາະຕົນເອງກໍຂາຍຊາດແລ້ວຜູ້ນີ້ ແຕ່ບໍ່ເຫັນ ຫັນຄວາມຊົ່ວຕົນເອງກະທຳມັນ ຊີ້ມືໃສ່ພຸ້ນ ເພື່ອຢາກໃຫ້ປະຊາຊົນນີ້ຊັງລາວນອກນີ້ ຍົວະໃຫ້ລາວກັບລາວຊັງກັນ ຄົນຈຳພວກປະຕິການນີ້ເດ້. ລາວນອກເຂົ້າໄປປະເທດນີ້ ຊີມໃສ່ກັນ ປະຕິການສອນ ປະຕິການພັກລັດສອນ ຄົນຕ່າງປະເທດ ລາວກັບລາວສາຍເລືອດດຽວກັນ ເອີ້ນຄົນຕ່າງປະເທດ ແຕ່ເຫັນຄົນຈີນຄົນຫວຽດ ພາສາກໍບໍ່ຄືກັນ ສາສະໜາກໍບໍ່ຄືກັນ ນຸ່ງເຄື່ອງນຸ່ງຂອງກໍບໍ່ຄືກັນ ບໍ່ເຂົ້າໃຈກັນ ຍັງພາກັນເອີ້ນອ້າຍນ້ອງ. ອັນນັ້ນແມ່ນຄວາມກົດຂີ່ຂົ່ມເຫງປະຕິການທີ່ມີຕໍ່ປະຊາຊົນ ບັງຄັບປະຊາຊົນ 7 ລ້ານຄົນ ໃຫ້ເອີ້ນຄົນຫວຽດ ໃຫ້ເອີ້ນຄົນຈີນເປັນອ້າຍເປັນນ້ອງກັນ. ແຕ່ສຳລັບຄົນລາວເຮົາ ລາວນອກ ຜູ້ເຂົ້າໄປປະເທດແລ້ວ ໄປຊ່ອຍໄປເຫຼືອ ທັງວັດ ທັງໂຮງຮຽນ ທັງສັງຄົມ ທັງຖະໜົນຫົນທາງບາງບ່ອນ ລາວນອກເຂົ້າໄປຊ່ອຍ. ແຕ່ພວກເຈົ້າເອີ້ນພວກເຮົາວ່າປະຕິການ ແຕ່ພວກເຈົ້າເອີ້ນເຮົາວ່າເປັນຄົນຂາຍຊາດ ແຕ່ພວກເຈົ້າເອີ້ນເຮົາວ່າ ພວກເຮົານີ້ແມ່ນຄົນຕ່າງປະເທດ. ອັນນີ້ໃຫ້ເຈົ້າກັບຄືນເດີ ປະຕິການຕົວຈິງ ເວົ້າຫຍໍ້ໆ ແລ້ວແມ່ນລັດຖະບານຄົນລາວເອງ ເພາະຈຳພວກນີ້ເອົາຄົນຈີນຄົນຫວຽດເຂົ້າມາຍຶດດິນດອນຂອງປະຊາຊົນຫັ້ນນະ ບໍ່ແມ່ນລາວນອກ ແມ່ນລັດຖະບານພວກເຈົ້າ. ຕັ້ງເຂື່ອນແຕກໃສ່ຫົວປະຊາຊົນ ກໍແມ່ນລັດຖະບານພວກເຈົ້າ. ເລາະຢືມເງິນໝົດທົ່ວໂລກ ແລ້ວມາປັນກັນ ແຕ່ປະເທດ ປະຊາຊົນລາວຕິດໜີ້ສິນຊາດອື່ນ ອັນນີ້ກໍປະຕິການພັກລັດ. ປິ່ນຟຣີໃສ່ແຮ່ ຫຼິ້ນເສັ້ນຫຼິ້ນສາຍ ເຂັ່ນຂ້າປະຊາຊົນ ອັນນີ້ກໍແມ່ນພັກລັດ ລັດຖະບານພວກເຈົ້າ. ດັ່ງນັ້ນ ເອົາຄວາມຈິງ ເອົາຄວາມຖືກຕ້ອງ ແລະ ເອົາຄວາມເປັນທຳມາປາກມາເວົ້າກັນ ແລ້ວພວກເຮົາຈະໄດ້ຊ່ອຍເຫຼືອກັນໄດ໋. ອັນຊິມາອະຄະຕິ ທັງໆທີ່ວ່າພວກເຮົາແມ່ນຄົນດີ ຢາກຊ່ອຍຢາກເຫຼືອປະເທດລາວນັ້ນ ໃຫ້ມີສິດມີສຽງ ແຕ່ຄົນແບບເຈົ້ານີ້ມາວ່າພວກເຮົາຂາຍຊາດ ບໍ່ແມ່ນເດີ ຜູ້ຂາຍຊາດແທ້ ແລະ ແມ່ນລັດຖະບານຂອງພວກເຈົ້າເອງ. ນອກຈາກນັ້ນເພິ່ນຍັງວ່າ ຈຳພວກບໍ່ມີແຜ່ນດິນຢູ່ ອັນນີ້ກໍຄວາມອະຄະຕິ ແຕ່ວ່າຈິດໃຈ